ຂາຍຫວຍແບບທັນສະໄໝ, ມີການຈຳໜ່າຍຫວຍຜ່ານຄົນຂາຍຫວຍທົ່ວປະເທດ ແລະ ການຊື້ຜ່ານລະບົບແອັບພລິເຄຊັນເທິງໂທລະສັບມືຖື ທີ່ໄດ້ຮັບອະນຸຍາດຕາມລະບຽບການ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກພັນ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສາມ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສາມ ໄດ້ແກ່ໝາຍເລກ 6. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 6 ພ້ອມດ້ວຍຄະນະກຳມະການ ໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສາມ. ການຈັດຕັ້ງການອອກເລກລາງວັນຫວຍພັດທະນາ ມີຈຸດປະສົງໃຫ້ປະຊາຊົນໄດ້ຜ່ອນຄາຍອາລົມໃນການສ່ຽງໂຊກຊິງລາງວັນດ້ວຍຄວາມສະໝັກໃຈເທົ່ານັ້ນ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກໜ່ວຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສີ່. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສີ່ ໄດ້ແກ່ໝາຍເລກ 1. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 1 ພ້ອມດ້ວຍຄະນະກຳມະການ ໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສີ່. ການດຳເນີນທຸລະກິດຫວຍພັດທະນາ ກໍຍັງເພື່ອເປັນການລະດົມທຶນຈາກສັງຄົມ, ສ້າງລາຍຮັບເຂົ້າງົບປະມານຂອງລັດ, ຄຽງຄູ່ກັບການປະກອບສ່ວນຊ່ວຍເຫຼືອສັງຄົມ ແລະ ອີກດ້ານໜຶ່ງກໍເພື່ອເປັນການຈຳກັດການພະນັນຕ່າງໆ ທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກແສນ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີຫ້າ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫ້າ ໄດ້ແກ່ໝາຍເລກ 2. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 2 ພ້ອມດ້ວຍຄະນະກຳມະການໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີຫ້າ. ເພື່ອຮັບປະກັນຄວາມໂປ່ງໃສໃນການອອກເລກລາງວັນແຕ່ລະຄັ້ງ, ແມ່ນໄດ້ຮັບກຽດເຂົ້າຮ່ວມເພື່ອເປັນສັກຂີພະຍານ ແລະ ປະຕິບັດໜ້າທີ່ເຮັດກິດຈະກຳການອອກເລກລາງວັນ ຈາກບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ, ເຊິ່ງມາຈາກເຈັດພາກສ່ວນ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກໝື່ນ. ແລະ ຕໍ່ໄປຂໍເຊີນຄະນະກຳມະການໄດ້ສ່ຽງໜ່ວຍບານໝາຍເລກປະຈຳຫຼັກເປັນຄັ້ງທີຫົກ ເຊິ່ງເປັນຄັ້ງສຸດທ້າຍ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ ແລະ ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫົກ ໄດ້ແກ່ໝາຍເລກ 5. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 5 ພ້ອມດ້ວຍຄະນະກຳມະການໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ແລະ ໃນໂອກາດຕໍ່ໄປ ຂໍຮຽນເຊີນຄະນະກຳມະການໄດ້ຍົກຄັນຍົກ ເພື່ອສ່ຽງໃຫ້ໜ່ວຍບານໄດ້ຕົກລົງມາສູ່ບ່ອນຮອງຮັບທາງດ້ານນອກເປັນຄັ້ງສຸດທ້າຍ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກສິບ. ໃນເວລານີ້ໜ່ວຍບານທັງຫົກໜ່ວຍບານ ແມ່ນໄດ້ຖືກໄປວາງໄວ້ຢູ່ບ່ອນຮອງຮັບຕາມຕຳແໜ່ງທີ່ສ່ຽງໄດ້ເປັນທີ່ຮຽບຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນ ຈັບເອົາໜ່ວຍບານ ແລະ ທຳການໄຂໜ່ວຍບານ ເພື່ອສະເໜີຜົນການອອກເລກລາງວັນຢ່າງເປັນທາງການ. ແລະ ຂະນະນີ້ ພ້ອມແລ້ວທີ່ຈະປະກາດຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບ. ຜົນການອອກເລກລາງວັນຫວຍພັດທະນາປະຈຳງວດທີ 96 ອອກຄັ້ງວັນທີ 26 ເດືອນມິຖຸນາ ປີ 2026. ລາງວັນເລກຫົກໂຕ ເລກທີ່ອອກ ໄດ້ແກ່ໝາຍເລກ 651577, 651577. ເລກຫ້າໂຕໄດ້ແກ່ໝາຍເລກ 51577, 51577. ເລກສີ່ໂຕໄດ້ແກ່ໝາຍເລກ 1577, 1577. ເລກສາມໂຕໄດ້ແກ່ໝາຍເລກ 577, 577. ເລກສອງໂຕໄດ້ແກ່ໝາຍເລກ 7777 ແລະ ເລກໜຶ່ງໂຕທ້າຍໄດ້ແກ່ໝາຍເລກ 7, ໝາຍເລກ 7. ຜົນການອອກເລກລາງວັນເລກຫົກໂຕກໍໄດ້ອອກມາສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປຈະໄດ້ສືບຕໍ່ທຳການອອກເລກລາງວັນສະຫຼາກພັດທະນາ 5/45. ຂໍໃຫ້ພະນັກງານອອກເລກລາງວັນອອກມາປະຈຳທີ່ຢູ່ອຸປະກອນອອກເລກລາງວັນ. ໃນໂອກາດຕໍ່ໄປ ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ໃຫ້ກຽດອອກມາປະຈຳໜ້າທີ່ເພື່ອທຳການອອກເລກລາງວັນ. ຂໍຮຽນເຊີນ. ສະຫຼາກພັດທະນາ 5/45 ເລືອກຊື້ຫ້າໝາຍເລກໃນໜຶ່ງເກມ ມູນຄ່າ 1000 ກີບ ສາມາດລຸ້ນຖືກລາງວັນໄດ້ຫ້າລາງວັນ. ລາງວັນທີໜຶ່ງ ຖືກຫ້າໝາຍເລກ ມູນຄ່າລາງວັນຕ່ຳສຸດ 1 ຕື້ກີບ. ຖ້າມີເງິນລາງວັນສະສົມແມ່ນຈະໄດ້ບວກເພີ່ມ. ເຊິ່ງແບ່ງປັນລາງວັນຕາມຈຳນວນຜູ້ຖືກລາງວັນຕົວຈິງ. ສະຫຼາກພັດທະນາ 5/45 ໜ່ວຍທີໜຶ່ງ ໄດ້ແກ່ໝາຍເລກ 8, ໝາຍເລກ 8. ລາງວັນທີສອງ ຖືກສີ່ໝາຍເລກ, ລາງວັນລະ 5,263,158 ກີບ. ໜ່ວຍທີສອງ ໄດ້ແກ່ໝາຍເລກ 6, ໝາຍເລກ 6. ລາງວັນທີສາມ ຖືກສາມໝາຍເລກ, ລາງວັນລະ 210,527 ກີບ. ໜ່ວຍທີສາມ ໄດ້ແກ່ໝາຍເລກ 14, ໝາຍເລກ 14. ລາງວັນທີສີ່ ຖືກສອງໝາຍເລກ, ລາງວັນລະ 21,053 ກີບ. ໜ່ວຍທີສີ່ ໄດ້ແກ່ໝາຍເລກ 38, ໝາຍເລກ 38. ແລະ ລາງວັນພິເສດຖືກຫ້າໝາຍເລກ, ຈະສະຫຼັບຢູ່ຕຳແໜ່ງໃດກໍໄດ້, ລາງວັນລະ 10,526,316 ກີບ. ແລະ ໜ່ວຍທີຫ້າ ໄດ້ແກ່ໝາຍເລກ 26, ໝາຍເລກ 26. ຂໍຂອບໃຈນຳຄະນະກຳມະການ. ຜົນການອອກເລກລາງວັນສະຫຼາກພັດທະນາ 5/45 ກໍໄດ້ອອກມາສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທວນຄືນຜົນການອອກເລກລາງວັນທັງໝົດໃຫ້ບັນດາທ່ານໄດ້ຮັບຊາບ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 96 ອອກຄັ້ງວັນທີ 26 ເດືອນມິຖຸນາ ປີ 2026. ເລກຫົກໂຕໄດ້ແກ່ໝາຍເລກ 651 577 651 577. ເລກຫ້າໂຕໄດ້ແກ່ໝາຍເລກ 51 577. ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ທ່ານກຳລັງຕິດຕາມຮັບຊົມການຖ່າຍທອດສົດຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 96 ໃນມື້ນີ້ ເພື່ອລວມເຖິງທຸກທ່ານໄດ້ຮັບຊາບກັນຕື່ມອີກຄັ້ງໜຶ່ງກັບຜົນການອອກເລກລາງວັນໃນເລກສຽງຫົກໂຕ. ໝາຍເລກທີ່ອອກໄດ້ແກ່ໝາຍເລກ 651 577, ເລກສຽງຫ້າໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 51 577, ເລກສຽງສີ່ໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 1577, ເລກສຽງສາມໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 577, ເລກສຽງສອງໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 77 ແລະ ເລກໜຶ່ງໂຕທ້າຍ ໝາຍເລກທີ່ອອກໄດ້ແກ່ໝາຍເລກ 7. ຈາກນັ້ນສືບຕໍ່ໃນການອອກເລກສະຫຼາກພັດທະນາ 5/45 ເຊິ່ງທຳການອອກຢູ່ຫ້າຄັ້ງດ້ວຍກັນ. ຜົນການອອກເລກລາງວັນມີດັ່ງນີ້: ໝາຍເລກ 8, ໝາຍເລກ 6, ໝາຍເລກ 14, ໝາຍເລກ 38 ແລະ ໝາຍເລກ 26. ນີ້ກໍຄືຜົນການອອກເລກລາງວັນຫວຍພັດທະນາປະຈຳງວດທີ 96 ໃນມື້ນີ້. ສະແດງຄວາມຍິນດີນຳທ່ານໃດທີ່ສ່ຽງໂຊກ ແລະ ຖືກ